ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ. ບ່າວອອຍອອກມາເກືອໝູຄືເກົ່າເນາະ ເປັນງານປະຈຳຂອງບ່າວອອຍເອງເນາະ. ຫາກະກວດຂີ້ແລ້ວ ແລ້ວກະເກືອແລ້ວ. ອັນນີ້ໃນວັນທີ 16 ລົບ 8 ປະມານວັນທີ 8 ຊິໄດ້ລູກພີ່ນ້ອງ. ວັນທີ 7 ຫຼື ວັນທີ 8 ນີ້ແຫຼະ ເດືອນໜ້າເນາະ. ໝູໂຕນີ້ນະ ຊິຄອດແລ້ວ ວັນທີ 31 ນີ້ພີ່ນ້ອງ. ເບິ່ງທ້ອງ ເບິ່ງທ້ອງເພິ່ນ ຈັກເຮັດຫຍັງດອກນັ້ນນະ ເຮັດລັງເອງທ້ອງເອງ. ຢາກໃຫ້ບາຍ ນາງອັນນີ້ກໍຢາກໃຫ້ບາຍ ນາງມັ່ງມີອັນນີ້. ສ່ວນນາງເຮັງໆ ກໍຍັງໄປສົມມາລະ ສົມບໍ່ຕິດພີ່ນ້ອງ ປົວອີກບາດນີ້ ສີດຢາປົວອີກ. ບ່າວອອຍວ່າໜ້າຊິຕິດເຊື້ອໃນລະບົບສືບພັນນະ ຕິດເຊື້ອໄວຣັສແບັກທີເຣຍ ສົມກັບໝູເຖິກ. ບ່າວອອຍກໍເລີຍສີດອັນເພັນໄດສະເຕັບໃຫ້ ບາສອງມື້ອີກສີດເທື່ອໜຶ່ງເນາະ ແບບມື້ອື່ນ ບາງເທື່ອກໍມື້ແລງຈັ່ງຊິສີດໃຫ້ເພິ່ນອີກ ເຂັມໜຶ່ງກໍພໍດອກ. ບ່າວອອຍສີດໃຫ້ເພິ່ນນີ້ສາມເຂັມເລີຍເດ້ ສີດທັງໂຕມື້ຊືນກ່ອນ ເຂັມທີຫ້າບາດ. ຍາກພີ່ນ້ອງ ລ້ຽງແມ່ພັນ ເອົາໃຈຍາກ. ໝູງາມໆ ນີ້ແຮ່ງລ້ຽງຍາກນີ້ ໝູສອງສາຍ ໝູໃນຄອກກໍມີຫ້າແມ່ພີ່ນ້ອງ. ໂຕນີ້ນະຊິຄອດວັນທີ 31 ຫຼື ວັນທີ 1 ທີ 2 ບໍ່ເກີນນີ້ ບໍ່ເກີນ ປະມານ ຢ່າງໄວສຸດກໍວັນທີ 31 ພີ່ນ້ອງ ໄດ້ລູກຄອດໂຕນີ້. ໂຕນັ້ນນະ ສົມວັນທີ 16 16 ກໍລົບ 6 ວັນທີ 8 ວັນທີ 8 ທີ 7 ໄດ້ລູກໝູໂຕນີ້ພີ່ນ້ອງ. ໂຕນີ້ນະ ບໍ່ວັນທີ 31 ຫາວັນທີ 30 ວັນ 31 ຫາວັນທີ 2 ໝູໂຕນີ້ ປະມານນີ້ພີ່ນ້ອງ. ຈັກໜ້ອຍກໍໄດ້ມາເຝົ້າໝູເນາະ. ມື້ນີ້ກໍວັນທີ 18 ເນາະ ອີກບໍ່ກີ່ມື້ເອງ ຍັງອີກປະມານທິດປາຍ. ນີ້ມາເບິ່ງພວກເດັກດື້ ຍ້າຍອອກແຕ່ແມ່ແລ້ວພີ່ນ້ອງ ແຍກແລ້ວ. ທີ່ຈິງຄົບກຳນົດອອກນົມແມ່ນີ້ວັນທີ 20 ຫວ່າງວັນທີ 15 16 ພີ່ນ້ອງ ກາຍໄປມື້ໜຶ່ງສອງມື້ນີ້ລະ ຫາກໍເອົາອອກ ຍາກວຽກແດ່ ກໍເລີຍວ່າປ່ອຍຢູ່ນຳແມ່ຊະກ່ອນ. ມື້ນີ້ກໍເລີຍຫາກໍມາຍ້າຍພີ່ນ້ອງ ຫາສຳຫຼວດ. ຂຸນໃຫ້ເຂົາເຈົ້າພີ່ນ້ອງ ເຂົາເຈົ້າຈອງແລ້ວ ໂຕລະ 1000 ບາດພີ່ນ້ອງ ພໍຊື້ບໍ່? ພີ່ນ້ອງວ່າແພງຫຼືຖືກ? ປົກກະຕິໝູນ້ອຍລາຄາ 2000 ນະ ແຕ່ກີ້ 2200 2400 ແລະ ບັດນີ້ໝູນ້ອຍຖືກ ຫາກະຊິເລີ່ມຂຶ້ນພີ່ນ້ອງ ໝູນ້ອຍກະໂຕລະ 1200 ງາມແດ່ກະ 1300 ເນາະ ແລ້ວແຕ່ນ້ຳໜັກ. ຄັນງາມມັນໃຫຍ່ ເຂົາເຈົ້າກະໃຫ້ລາຄາດີເນາະ. ອັນນີ້ໝູຊຸດນີ້ມັນບໍ່ຢາກສະເໝີກັນປານໃດພີ່ນ້ອງ ໂຕໃຫຍ່ກະໃຫຍ່ອີ່ຫຼີລໍ ໂຕນ້ອຍກະນ້ອຍອີ່ຫຼີລໍ. ເດ້ ໂຕໜ້າຈື່ບໍ່ພີ່ນ້ອງ? ປ້ຳຫົວໃຈເອົາເດ້ນະ ໂຕຈ່ອຍໆ ນ້ອຍໆ ນະ ຕອນຄອດຫັ້ນເດ້ພີ່ນ້ອງ ປ້ຳເອົາ ປ້ຳຫົວໃຈເອົາ ຟື້ນ. ບ່າວອອຍກະເກືອໃສ່ຮາງນ້ອຍໄວ້ຊະກ່ອນ. ບ່າວອອຍອ່ອຍໃຫ້ຫຼາຍມື້ແລ້ວແຫຼະ ປະມານສີ່ຫ້າມື້ແລ້ວແຫຼະ ອ່ອຍຢູ່ນຳແມ່ນະ ເພິ່ນກະກິນຢູ່ນຳແມ່ຢູ່ ແລ້ວບາດນີ້ກະເລີຍແຍກມາຊະ. ຂຸນຢູ່ຄອກອະນຸບານບາດນີ້ເນາະ ຢູ່ຄອກອະນຸບານປະມານເຈັດມື້ ຈັ່ງຊິໂທບອກເຂົາມາເອົາພີ່ນ້ອງ. ໝູຊຸດ ກະຄົນ ຜູ້ຊິມາເອົາກັບຜູ້ອັນບ່າວອ້ອຍໄປສົມໝູນຳລາວຫັ້ນແຫຼະພີ່ນ້ອງ ລາວຊິຊື້ໄປຂຸນ ເພາະວ່າໝູຂຸນມັນກຳລັງເລີ່ມຂຶ້ນເດ້ ຕອນນີ້ໂລ 40,000 ໝູຂຸນນະພີ່ນ້ອງ ຂຶ້ນວູບບາດດຽວເລີຍ ຕອນນີ້ປະມານ 40,000 ກີບເນາະ ຈາກ 13 12,000 ຕອນບ່າວອ້ອຍຂາຍ ຂຶ້ນ 8,000 ກີບ ປະມານ 10 ບາດນີ້ແຫຼະ 40,000 ກີບ. ຢາກຈ່ອຍພີ່ນ້ອງ ເພາະວ່າບໍ່ໄດ້ສີດວິຕາມິນໃຫ້ ຫາກະຊິສີດວິຕາມິນໃຫ້ມື້ຊືນນີ້ ຍາກວຽກຫຼາຍຢ່າງ ແທບບໍ່ຢູ່ນຳໝູ ແລ້ວກໍບໍ່ໄດ້ສີດເລີຍພີ່ນ້ອງ ພ້າວ ມື້ໃດກໍເກືອໝູ ພ້າວ ພ້າວໄປຈັ່ງຊີ້. ເອົາ ເອົາ. ໂອ້ ເພິ່ນກິນເດ້ ເລີ່ມກິນເກັ່ງເດ້ພີ່ນ້ອງ. ບ່າວອ້ອຍເກືອຫຼາຍ ເພາະມັນເປັນຄັ້ງແລກເດ້ ຄັ້ງແລກທີ່ແຍກມາຈາກແມ່ ແລ້ວກໍເລີຍກະບໍ່ໄດ້. ບ່າວອ້ອຍກໍຮອບທີສອງຄືຊິກະໄດ້ເນາະ ຮອບແລກນີ້ເທໄວ້ຫຼາຍໄວ້ ເພາະວ່າຕອນເພິ່ນຢູ່ນຳແມ່ ເພິ່ນກໍບໍ່ໄດ້ກິນແຕ່ຫົວອາຫານເດ້ ເພິ່ນກິນນົມແມ່ ເພິ່ນກໍອີ່ມ ແລ້ວກໍກິນຫົວອາຫານເລັກໆນ້ອຍໆນະ ກໍເລີຍແບບກະຍາກ. ສອງ ສີ່ ຫົກ ສອງ ສອງ ສີ່ ຫົກ ແປດ ເກົ້າ 10 11 ໂຕພີ່ນ້ອງ. ໂອ້ ສ່ຳຊິແລ່ນສຳຫຼວດຄອກໃຫຍ່. ເອົາ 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 ນາງມີຕັງອັນນີ້. ດຽວຈັກຊິລໍສົມເພິ່ນພີ່ນ້ອງ ແລ້ວເອົາແຍກລູກອອກແລ້ວ ແລ້ວກໍບ່າວອ້ອຍກໍຊິສີດອັນຢາຖ່າຍທ້ອງໃຫ້ກັບຢາວິຕາມິນໃຫ້ເນາະ ຈັກຊິເອົາໄປສົມໄດ້. ໝູຕົວນີ້ ໝູຕົວນີ້ກໍຢາກຄືບໍ່ຕິດພີ່ນ້ອງ ບ່າວອ້ອຍວ່າບໍ່ຕິດ ຊິໄດ້ສີດຢາປົວໃໝ່ແລ້ວນີ້ ເພາະວ່າມັນແທ້ງລູກ ປົວຍາກພີ່ນ້ອງ ໝູແທ້ງລູກປົວຍາກ ບ່າວອ້ອຍຊິສີດຢາປົວໃໝ່ອີກ ຈັ່ງຊິໄດ້ເອົາໄປສົມ. ຈັກໄປເຮັດແນວໃດເພິ່ນຈຶ່ງວ່າແທ້ງລູກນະ ລົ້ມບໍ່ ຫຼືແນວໃດ ແທ້ງລູກແລ້ວກໍເສຍເລີຍບາດນີ້. ເສຍດາຍຢູ່ພີ່ນ້ອງ ຄັນແມ່ນນະມັນອອກໄລ່ເລ່ຍກັນກັບໂຕນີ້ເລີຍເດ້ ແມ່ນແທ້ ໂຕນີ້ອອກແລ້ວ ໂຕນີ້ອອກເດ້ ຄັນແມ່ນແທ້ ເພາະວ່າສົມໄລ່ເລ່ຍກັນ ບາດນີ້ເພິ່ນພັດບໍ່ແທ້ງລູກຫັ້ນນະ ແລ້ວມາສົມໃໝ່ກໍຄືຊິບໍ່ຕິດເບິ່ງຊັ້ນ. ມາເບິ່ງຄອກນີ້ພີ່ນ້ອງ ບ່າວອ້ອຍຍ້າຍມາຢູ່ຄອກພີ້ເນາະ ເຈັດໂຕ ມີແຕ່ຕົວໃຫຍ່ໆງາມໆເລີຍພີ່ນ້ອງ ສະເໝີຈຶ່ດ ມີແຕ່ໂຕໃຫຍ່ໆຍາວໆເນາະ ຍາວກົ້ນໂຕນ. ເຈັດແມ່ ພໍດີກັບຄອກນ້ອຍເລີຍ. ຮູ້ຢູ່ເດ້ພີ່ນ້ອງ. ຮູ້ຢູ່ເດ້ ຄັນເຮົາຫຼິ້ນ ເຮົາຫຍອກ ເຮົາບາຍ ເຮົາລູບ ເຮົາຄຳແນວນີ້ນະ ແຮງຮູ້. ເຂົ້າໄປນີ້ກໍແລ່ນມາໃສ່ຜູ້ເຈົ້າໂລດ. ມັນກໍຟັງຮູ້ເລື່ອງຄືກັນເດ້ພີ່ນ້ອງ ໝູ ບໍ່ຄືນາງມີຕັງ ນາງເຮັງໆນະ ບ່າວອ້ອຍຕັ້ງຊື່ໃຫ້ນະ ເພິ່ນຈື່ໄດ້ຊື່ ເອີ້ນມີຕັງປຸບເຮີກໂລດເດ້. ໝູນີ້ກໍຖືວ່າສະຫຼາດເຕີບເດ້ພີ່ນ້ອງ ຮູ້ຈັກຄວາມຢູ່ເດ້ ຄັນເຮົາລ້ຽງມັນດີໆ ຮູ້ຈັກແບບລ້ຽງມັນແຕ່ນ້ອຍ ບອກໃຫ້ນອນກໍນອນ ເວລາລູກກິນນົມຫັ້ນນະ. ຄັນໝູທີ່ເຮົາຊື້ໝູນ້ອຍແນວນີ້ໄປລ້ຽງເອົາຕັ້ງແຕ່ມັນຍັງນ້ອຍ ມັນຊິຮູ້ພີ່ນ້ອງ ໝູ ມັນຊື້ແມ່ພັນມາເລີຍນະ ມັນບໍ່ຢາກຮູ້. ໂອ້ ມີແຕ່ພວກຂີ້ໂພໂຊນ. ດຽວມື້ໜ້າບອຍຊິສີດວິຕາມິນໃຫ້ອີກຕື່ມ ຢາວິຕາມິນເບິດ. ນີ້ແຫຼະເນາະ ງານປະຈຳຂອງບ່າວອອຍ. ໄປຫຍອກກັນຢູ່. ນີ້ແຫຼະເນາະ ງານປະຈຳຂອງບ່າວອອຍພີ່ນ້ອງ. ຈັກໜ່ອຍນີ້ກໍບໍ່ໄດ້ພັກແລ້ວນີ້ ເພາະວ່າໝູຕົວນັ້ນມັນກໍຊິໄດ້ລູກວັນທີ 31 ເນາະ ແລ້ວກໍມາຍາກໝູນ້ອຍຕົວນີ້ ໃຄແຕ່ວ່າໄດ້ຂາຍເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ບ່າວອອຍແດ່ເດີເນາະ. ເຖິງລາຄາໝູຊິຂຶ້ນຊິລົງກໍສູ້ຕໍ່ ເຮົາມາໄກແລ້ວເນາະ. ໄປແລ້ວພີ່ນ້ອງ ສະບາຍດີ.